ກັບໃຜເດ້ບາດນີ້? ຮະ? ບໍ່ ຜິດກັນເລີຍ. ຮະ? ເປັນຫຍັງ? ຜິດກັນ. ຜິດກັນ? ໂດຍ. ເອົ້າ ຈ້ອຍເອີຍ ຈ້ອຍ. ອໍ ຈ້ອຍ ຕີກັນນະ. ມາລະຈ້ອຍອະ. ໃຜນະ? ຈັກ ຈ້ອຍອະ. ໃຜ ໄວລຸ້ນບໍ່? ໄວລຸ້ນບໍ່ເອື້ອຍ? ໂດຍ. ເພາະເພິ່ນເຄີຍກັນຢູ່ບໍ່ແຕ່ເກົ່ານະ? ຮະ? ຮະ? ແຕ່ເກົ່າເດ້ຊະ? ຈັກ ຂ້ອຍກໍຫາກະເຫັນນັ້ນນີ້. ບໍ່? ໂອ້ຍ ຂົນລຸກ ຂົນຄີງລຸກ ວ່າຊັ້ນກໍໄດ້. ເອົາ ຜິດກັນເລີຍ. ກ້ອຍລູກ ຢ້ານເດ້ ຂ້ອຍກໍຢ້ານເດ້. ຮະ? ເຈົ້າກໍຢ້ານຄືກັນບໍ່? ເປັນຫຍັງລະວະເອື້ອຍ? ເຮົາບໍ່ເປັນສັງເນາະ ເຂົາຕີເຂົາແຕ່ເຂົາ. ໄວລຸ້ນເດ້ພີ່ນ້ອງເອີຍເນາະ. ໄວລຸ້ນກັບເພື່ອນຫຼັງນັ້ນ ບໍ່? ເອົາ ພີ່ນ້ອງເອີຍ ມາຕໍ່ກັນອີກເນາະ. ເລື່ອງນີ້ແຫຼະ ໜ້າເສົານີ້ນະພໍ່. ເພາະວ່າ 600,000 ບໍ່ທັງໝົດນະ? 600,000 ເນາະ. ຕໍ່ລອງໄດ້ຢູ່ບໍ່ນີ້? ໄດ້ ຢູ່ເນາະ. ແຕ່ວ່າລົດ ຊິລົດໃຫ້ເທົ່າໃດນີ້ພໍ່? ບໍ່ ຖາມທາງອັນນັ້ນແຫຼະ ຊິໃຫ້ໄປ ເຮົາກໍບໍ່ວ່າຫຍັງດອກ. ເພາະວ່າແສນກໍຍັງບໍ່ທັນໄດ້ຕັດສິນໃຈບໍ່ໄດ້ດອກ ເພາະວ່າກີ້ນີ້ເຮົາກໍຖ່າຍຄລິບໃຫ້ຜູ້ໃຫຍ່ເພິ່ນໄດ້ຍິນນຳ ໄດ້ຍິນໄດ້ຟັງນຳກັນຊີ້ນະ. ແມ່ນໆ ແຕ່ວ່າຄັນວ່າທາງພໍ່ລົດໃຫ້ໄດ້ສ່ຳໃດກະ ເຮັດບໍ່ລະອຽດ. ມັນເລີຍມາແກ້ໄຂໃໝ່ນະພໍ່. ແມ່ນ ຕ້ອງໄດ້ແກ້. ໂອ້ຍ ພີ່ນ້ອງເອີຍ ທາງບໍ່ແສນກໍບໍ່ຮູ້ເດ້ພີ່ນ້ອງເອີຍເນາະ. ກໍຮູ້ຢູ່ວ່າມັນຕໍ່ກັນນະ ແຕ່ວ່າຫາກລືມເບິ່ງໃນຕົວນີ້ຫັ້ນນະ. ບໍ່ໄດ້ເບິ່ງ. ລືມສັງເກດເບິ່ງໃນຈຸດນີ້ຫັ້ນນະ. ເຂົາເຮັດຜ່ານຫຼືບໍ່ຜ່ານຫັ້ນນະ. ປົກກະຕິນີ້ຄັນຄົນອື່ນສັ່ງເຂົາເບິ່ງນີ້ ໂອ້ຍ ເຂົາວ່າບໍ່ເອົາ ມັນບໍ່ພຽງພໍແລ້ວເດ້. ເຈົ້າເຮັດບໍ່ລະອຽດເອງເດ້. ມັນໂດດ ບໍ່ ເຂົາເຈົ້າ ຄັນວ່ານັ້ນ ເຂົາຊິແກ້ໃຫ້ເຮົາໃໝ່ເນາະ ເຂົາເຈົ້າກໍຊິ ເຂົາຊິເຮັດໃຫ້ໃໝ່. ດຽວເຂົາຊິເພີ່ມອັນນີ້ໃໝ່ອີກ ຄັນເຮົາທວງນີ້ນະ ເຂົາຊິເພີ່ມບ່ອນບັນໄດມັນຕ່ຳ ເພີ່ມສະເໝີກັນ. ແຕ່ວ່າທັນຢູ່ບໍ່ລະພໍ່ ມື້ທັນບໍ່? ເຮົາເກຍໃໝ່ນະ ທັນຢູ່ເນາະ. ທັນ. ພໍດີແລ້ວເພິ່ນຖາມບ່າວແສນມາຮອດເນາະ ແຕ່ວ່າພໍດີເລີຍຈັກແລ່ນຫູຕັ້ງມາໄດ້ມື້ນີ້ເນາະ. ແຕ່ວ່ານ້ຳມັນເຫ່ຍເບິດແລ້ວໄປຈັກ ໄປເອື້ອຍ ໄປອັນນັ້ນກ່ອນປະ ໄປຍໍນ້ຳປະ. ບ່າວແສນຊື້ນ້ຳມັນ ນ້ຳຕຸກໃຫຍ່ມາເດ້. ຢູ່ບ້ານນີ້ເພິ່ນກໍມາສົ່ງນ້ຳຢູ່ບໍ່ພໍ່? ບໍ່ໄດ້ສົ່ງ. ບໍ່ໄດ້ສົ່ງບໍ່? ເອົາ ແຕ່ເອົາລົດເຮົາໄປແກ່ເອົາເລີຍ. ເບິ່ງ ຍໍນ້ຳລົງກ່ອນ ເປັນຈັ່ງໃດ ເອົາບໍ່ໄດ້ດອກເນາະ. ຜູ້ນີ້ໄປຕິດອັນຕ້ອນອັນຕ້ອນຢູ່ເນາະ. ເຈົ້າວ່າເຫ່ຍເບິດແລ້ວຈັກນີ້. ໂອ້ ກິ້ງມາສຸດທາງເນາະ ກິ້ງກະລຸ່ມມາເວີຍເນາະວ່າ. ຊື້ຕັ້ງແຕ່ເຊົ້າພຸ້ນ. ເບິ່ງ ດຽວຊິຍໍຊ່ອຍເຂົາວ່າ. ເອົາ ຂຶ້ນໄປກິ້ງມາຢູ່ຫາ ໄດ້ບໍ່? ປະ ດອກຊິກຽບເລີກາ. ອຶບ ອໍ ອຶບ ອຶບ. ຊື້ນ້ຳສອງຕຸກພີ່ນ້ອງມາ ຊື້ທັງຕຸກທັງນ້ຳເລີຍ ອີກເດີ ຊື້ທັງຕຸກທັງນ້ຳ ໄວ້ສູ່ຊ່າງ. ຊື້ມາແຕ່ເຊໂນບໍ່ໄດ້ບໍ່? ຊື້ແຕ່ເຊົ້າພຸ້ນ ປະໄວ້ຫຼັງລົດມັນໂດດ ເວົ້າກັນແລ່ນຢູ່ທາງຢາງ ມັນກໍບໍ່ໄດ້ເປັນຫຍັງດອກ ມັນມາລົ້ມຢູ່ ອັນວ່າຢູ່ທາງເຂົ້າບ້ານນີ້ແຫຼະ ກິ້ງກະລຸ່ມໄປກິ້ງກະລຸ່ມມາຢູ່. ແຕ່ນ້ຳມັນກໍຫຍຸ້ມໜ້ອຍໜຶ່ງເນາະ. ດີເທົ່າອັນນັ້ນບໍ່ຫັກພີ່ນ້ອງເອີຍ. ໂທ້ ໄປຫາຫອຍມາໃສເອີຍ? ບໍ່ ອັນນີ້ເດ້ ຊ້ອນໄຊ ຕິບເຂົ້າ ແລ້ວກໍມີທຽນ ມີຫຍັງເອົາໄວ້ແຕ່ງມື້ອື່ນຫັ້ນນະ ນີ້ເດ້. ເດ້ ຝ້າຍກໍມີແລ້ວບໍ່? ຝ້າຍກໍມີ. ມີແຕ່ຫາອັນໃບຍໍກັບໃບຄູນຫັ້ນ. ມີແຕ່ຫາໃບຄູນໃບຍໍເດີ. ສອງແນວຫັ້ນແຫຼະ. ໃບຄູນໃບຍໍ. ຢ່າເຮັດຂອງ ບໍ່ຫຼິ້ນອີ່ຫຼ້າ ບໍ່ຫຼິ້ນ. ບໍ່ຫຼິ້ນເດີ ມັນຊິເພເດີ. ຢູ່ແຖວບ້ານບໍ່ໄດ້ມີຂາຍເດ້ເນາະ ບັດຊິຍໍແລ່ນໄປຫາຊື້ນີ້ ໂອ້ຍ ຍາກອີກແລ້ວນີ້. ເຮັດຕະປູ ເອີຍ ມາຮອດຄ່ຳແດ່ວ່າແຊນ ມື້ນີ້ກໍໄດ້. ເອົາເລີຍ ອັນ ນ້ຳສົ້ມນະ ສູ່ກັນກິນ. ແຍກທາງພໍ່ຊ່າງມາກ່ອນ. ຂອບໃຈ ຂອບໃຈ. ໂດຍ ໂດຍ. ນ້ຳສົ້ມພີ່ນ້ອງເອີຍເນາະ ນ້ຳໝາກກ້ຽງ. ໂອ້ຍເນາະ ຈິລໍ ເມື່ອວານນີ້ກໍຍັງບໍ່ໄດ້ກິນຢູ່ ເພາະວ່ານີ້ກໍມື້ຮອດເລິກເລີຍ ຍັງບໍ່ໄດ້ນັ້ນຢູ່ ຄືວ່າໄວ້ກິນໂລດເອື້ອຍ ເອົາໄວ້ຂົ້ວກິນຊາ. ຂ້ອຍກິນແລ້ວມັນນີ້ເຄິ່ງ. ເອົາໄວ້ຂົ້ວກິນຊາ. ໃຜໄປຂຸດນະ? ລູກຊາຍ. ເພິ່ນໄປເອງມັນ. ຍັງບໍ່ທັນໄດ້ມາຢູ່ຕອນນີ້ກະ? ໄປຫຼິ້ນ. ໄປແຕ່ 6 ໂມງ. ບໍ່? ໄປແຕ່ 6 ໂມງພຸ້ນເນາະ. ໂດຍ. ເຈົ້າ ໂດນະ ໂດນ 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 ຍັງທັນ. ສະບາຍດີບໍ່? ບໍ່ ນີ້ຂ້ອຍຢືມເງິນ 5,000 ກີບ ໄປເຊື່ອລາວ ນອນເສີຍ. ໂອ້ຍ ຊ່າງວ່າແຕ່ ບໍ່ ໄມ້ນີ້ ຮຽບຮ້ອຍ ໄມ້ນີ້ ບໍ່ ເອົາ ຂໍໂທດ ຂໍໂທດ. ພີ່ນ້ອງເອີຍເນາະ ລາວ ຄົນໃນບ້ານນີ້ແຫຼະ ໃຜໄປນອນຈັກເພິ່ນຢູ່ບໍ່? ພູດເພິ່ນລະ. ຍັງຫາມນະ ກິນເຂົ້າກັບຫຍັງນະ? ໄດ້ຫຍັງກິນນະ? ຈ້ຳແຈ່ວ. ໂອ້ຍ ຈິລໍມີບໍ່ຂົ້ວແລ້ວ ບໍ່ຂົ້ວຈິລໍ. ຕົ້ມຫອຍຂາດ. ບັກຖົ່ວເດ້ຂ້າງໃນ ມາຕຳ. ມັນຫຍັງອັນນີ້ນະ ຂອງຕ້ອນອີກບໍ່ນີ້ນະ? ໂດຍ. ໂອ້ຍ ຍັງເອົາໃຫ້ບໍ່ແຊນຢູ່ເນາະ ບໍ່ແຊນບອກວ່າບໍ່ມີກໍບໍ່ເປັນຫຍັງເນາະ. ຂອບໃຈ ຂອບໃຈຫຼາຍໆ. ໂອເຄ ໂອເຄ ພໍ່ ດຽວມື້ອື່ນພໍ້ກັນເດີ. ເຈົ້າ ເຈົ້າ ຂອບໃຈ ຂອບໃຈ. ມື້ອື່ນພໍ້ກັນ ດຽວລູກກໍຊິມາແຕ່ເຊົ້າ. ໂດຍ ໂດຍ. ບອກເພິ່ນຢູ່ເອື້ອຍ ລາວເວົ້າບໍ່ຮູ້ເລື່ອງເລີຍເນາະ. ອັນນີ້ ປະວຽນນ້ອງ ເວົ້າວຽກ ຄຸຍວຽກກ່ອນ ຄຸຍວຽກກ່ອນ. ແລະນ້ອງເວົ້າວຽກນີ້ເອີຍ. ເນາະ. ໂດຍ. ມາຂໍເງິນຊື້ເຫຼົ້າວ່າຊັ້ນເນາະ. ໂອ້ຍ ເອົາແນວອື່ນບໍ່ແຊນກໍບໍ່ວ່າຫຼອກພີ່ນ້ອງເອີຍ ພົບຄືກັນແລ້ວແບບນີ້ ບໍ່ມີໃຫ້ແລ້ວເນາະເອື້ອຍ. ເງິນຄຳກໍໄດ້. ພາກັນກິນເຂົ້າບໍ່? ແມ່ນຫຍັງໃນຄຸນີ້ນະ? ແມ່ນຫຍັງໃນຄຸນີ້ນະ? ກະສອບ. ບໍ່ ນີ້ນະ ນີ້ ຄຸນີ້ ເຂົ້າມາ. ເອົາມາເຂົ້າ ຍັງບໍ່ໄດ້ໜຶ້ງເຂົ້າຢູ່ມື້ນີ້ນະ? ຍັງ ເມື່ອວານນີ້ມາ ປະກໍບໍ່ໄດ້ໜຶ້ງ ເຂົາຍັງເຂົ້າແຕ່ເຂົາ. ພຸ້ນນະ ເພິ່ນເຂົາກິນໝາກຖົ່ວນະ. ເອື້ອຍຊິໄປຫາໃຜແດ່ ຄົນນະ ຮູ້ຈັກຜູ້ເຮົາຮູ້ຈັກກັນນັ້ນແຫຼະເອື້ອຍເດີ. ຜູ້ໃກ້ຊິດກັນນັ້ນແຫຼະ ບອກເພິ່ນ. ໂດຍ. ເຮົາກໍໄປບອກເພິ່ນວ່າ ຂໍເຫື່ອຂໍແຮງແດ່ເດີ. ມື້ອື່ນມາຍໍເສົາເຮືອນຊ່ອຍແດ່ວ່າຊັ້ນນະ. ໃຫ້ນ້ອງ ນ້ອງໃຫ້ ບີໃຫ້ນ້ອງ. ຈັກອັນ ຢ່າໄປຄິດຫຼາຍເດີ. ຂໍເຫື່ອຂໍແຮງເພິ່ນມາຈັກຫ້າຄົນ ຫ້າຄົນກໍພໍແລ້ວພີ່ນ້ອງເອີຍເນາະ. ມັນກະ ເພາະວ່າມັນມີຢູ່ສາມເສົາ ມັນກະໄດ້ຢູ່ດອກພີ່ນ້ອງເອີຍເນາະ ກະຫຼາຍໆຄົນຊ່ອຍກັນກະໄດ້ຢູ່ ທາງເພິ່ນກະຫ້າຄົນເດ້ ທາງເພິ່ນກະຫ້າຄົນນະພີ່ນ້ອງເອີຍ ເບິ່ງໆ ເອົາໃສ່ໄມ້ ເປັນໄງເດ້ ຫື? ກະໄພເດ້ ຫື? ກະໄພເດ້ບາດນີ້ ຮະ? ບໍ່ຜິດກັນເລີຍ ຮະ? ເປັນຫຍັງ? ຜິດກັນ ຜິດກັນ ໂດຍ ເອົ້າ ຈ້ອຍເອີຍ ຈ້ອຍ ອໍ ຈ້ອຍ ຕີກັນນະ ມາແລ້ວຈ້ອຍອະ ໃຜນະ? ຈັກ ຈ້ອຍອະ ໃຜ ໄວລຸ້ນບໍ່? ໄວລຸ້ນບໍ່ເອື້ອຍ? ໂດຍ ເພາະເພິ່ນເຄີຍກັນຢູ່ບໍ່ແຕ່ເກົ່ານະ? ຮະ? ຮະ? ແຕ່ເກົ່າເດ້ຊະ? ຈັກ ຂ້ອຍກໍຫາກະເຫັນນັ້ນນີ້ ບໍ່? ໂອ້ຍ ຂົນລຸກ ຂົນຄີງລຸກ ວ່າຈັ່ງໃດກໍໄດ້ ເຂົາຜິດກັນເລີຍ ຂ້ອຍລຸກ ຢ້ານເດ້ ຂ້ອຍກໍຢ້ານເດ້ ຮະ? ເຈົ້າກໍຢ້ານຄືກັນບໍ່? ເປັນຫຍັງລະວະເອື້ອຍ? ເຮົາບໍ່ເປັນສັງເນາະ ເຂົາຕີເຂົາ ຕີເຂົາ ໄວລຸ້ນເດ້ພີ່ນ້ອງເອີຍເນາະ ໄວລຸ້ນກັບເພື່ອນຫຼັງນັ້ນ ບໍ່? ເອື້ອຍ ໃຫ້ມານັ່ງຢູ່ນີ້ກໍໄດ້ປະ ດຽວບ່າວແສນຊິເອົາບອກກ່ອນ ເບຍເຈົ້ານີ້ໜູ ກຳລັງເພື່ອແສງ ຢ້ານ ເພິ່ນ ກິນເຕົ້າຕັກຂີ້ລາກັບເບຍ ບໍ່? ອໍ ໂດຍ ບໍ່ ມັນຢ້ານນີ້ແລ້ວເນາະ ເປັນຫຍັງບໍ່? ອັນນີ້ລະຢ້ານ ເປັນຫຍັງບໍ່? ກິນນ້ຳ ເອົາ ບີບກິນ ບີບກິນ ອາຈໍມາແຕ່ໃສຊະນີ້? ອາຈໍ ນັ່ງລົງ ມາພຸ້ນ ຕະກູ ມາແຕ່ເຮືອນລູກ ນັ່ງລົງ ຕະກູ ຕະກູລົງແຫວ ນັ່ງລົງ ນັ່ງແກ້ວ ຫັ້ນ ເອົາມາໃນກວດ ນັ່ງ ນັ່ງ ອີ່ຫຼ້າ ນັ່ງ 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 ລອງບີບເບິ່ງຢູ່ຫາ ທຸກໄມ້ນະ ອັນນີ້ກໍພິງເລີຍນີ້ເນາະ ໂອ້ຍ ໂອ້ຍ ເນາະ ໄດ້ອັນນີ້ເລີຍເຮົາເມື່ອຄືນນີ້ ເບິ່ງ ຕ້ອງກົດນີ້ອອກນີ້ ມັນ ນີ້ມັນດູດອາກາດຢູ່ນີ້ ຫັ້ນເດ ເຝົ້າເດີ ເຝົ້າເຮືອນເດີ ພີ່ນ້ອງ ໂອ້ຍ ຢ້ານ ເປັນຫຍັງລະວະເນາະ ເຈົ້າຢູ່ນະ ຖ້າຢູ່ຜູ້ດຽວກໍໂປ້ລະໜຶ່ງ ເອື້ອຍເພິ່ນກໍກຳລັງມາ ອ້າຍມາແລ້ວ ຫາມໃສ່ເສື້ອໄປ ໃສ່ເສື້ອເດີ ມາແຕ່ຫຼິ້ນບ່າວບໍ່? ຫຼິ້ນບ່າວ ໂອ້ຍ ມັນຂຶ້ນຢູ່ບໍ່ລະບ່າວລະ? ຂຶ້ນຢູ່. ມື້ນັ້ນກໍ ຈື່ໄດ້ຢູ່ບໍ່? ຈື່ໄດ້ຢູ່ບໍ່? ອັນຜູ້ໃຫຍ່ເພິ່ນ ຜູ້ເພິ່ນຝາກເງິນຝາກຄຳມາຊື້ໄມ້ຊື້ຕອກໃຫ້ເຮືອນໃຫ້ຊານໃຫ້ ຈື່ເພິ່ນໄດ້ຢູ່ບໍ່? ຈື່ໄດ້ ໄດ້ແດ່ບໍ່ໄດ້ແດ່ ອ້າວເອີຍເນາະ ຈື່ໄດ້ ໄປອົມອີກລະ ມັນເລະ ມັນຢາງນະ ຖິ້ມ ຫັ້ນ ຫັ້ນ ຄາຄໍໄດ້ຫັ້ນ ໄປພາເພິ່ນອອກໄປທາງອື່ນຢູ່ຫະ ເອີ້ນນ້ອງລູກ ເອີ້ນນ້ອງໄປ ເນາະ ເພິ່ນ ເສື້ອຈະປະນີ້ຊະ ເຂົ້າມາເຂົ້າຄືເກົ່າ ຈື່ໄດ້ຢູ່ລະວ່າໃຜ ຈື່ເພິ່ນໄດ້ ຢ່າດອກ ເພິ່ນນັ່ງລົງ ນັ່ງລົງລູກ ນັ່ງລົງ ພີ່ນ້ອງເອີຍເນາະ ສະບາຍດີຫຳ ສະບາຍດີ ມາແຕ່ໃສ? ມາຫຼິ້ນບ່າວ ມາແຕ່ຫຼິ້ນບ່າວ ນັ່ງລົງ ອາຈໍ ຕະກູ ນັ່ງລົງ ຕະກູ ນັ່ງລົງ ນັ່ງລົງກ່ອນ ເນາະ ເຫັນບໍ່ ຜິດກັນ ໃຈຫາຍໄປເລີຍ ບໍ່ແຊນກໍໄດ້ ເອົາເບຍກັບອັນນັ້ນ ກັບຂີ້ລໍ ຕີກັນ ຖືໄມ້ຊ່ຳນີ້ ບໍ່ ໃຜຖື ເອົາເບຍ ໄມ້ຊ່ຳນີ້ໄດ໋ ເພື່ອນເພິ່ນຢູ່ໃສ? ເພື່ອນເພິ່ນຢູ່ໃສ? ພຸ້ນ ເຮືອນພຸ້ນ ເຮືອນຫຼັງ ອີກຜູ້ໜຶ່ງເດ້ຊະ? ຜູ້ໜຶ່ງຫັ້ນ ຢູ່ຫັ້ນບໍ່? ຫຼານຂ້ອຍນີ້ ມານີ້ມີເມຍແລ້ວ ລູກເພິ່ນສອງຄົນ ອ້າວ ອັນນີ້ກໍແຮງເພື່ອເລີຍເນາະ ພິງເລີຍຢູ່ເນາະ ເອົ້າ ພີ່ນ້ອງເອີຍ ມີແຕ່ຈື່ຊື່ຜູ້ໃຫຍ່ເພິ່ນໄວ້ຫັ້ນແຫຼະເລີຍເດີ ທາງຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ ທີ່ວ່າເຮືອນຊານນີ້ກໍເປັນທາງແມ່ເພັດເດີ ໂດຍ ແມ່ເພັດກັບເອື້ອຍຈູລີເດີ ໂດຍ ຜູ້ເພິ່ນເຮັດເພິ່ນສ້າງເຮືອນຊານໃຫ້ ເປັນ ພີ່ນ້ອງເອີຍເນາະ ຜູ້ທີ່ວ່າມີພະຄຸນກັບເຮົາ ສ້າງເຮືອນສ້າງຊານໃຫ້ ພີ່ນ້ອງເອີຍ. ເປັນຈັ່ງໃດ ຕື່ນເຕັ້ນຢູ່ບໍ່? ໂດຍ. ຕື່ນເຕັ້ນຢູ່ເນາະ. ໂດຍ. ຈົນນອນບໍ່ຫຼັບຕິ. ພີ່ນ້ອງເອີຍ ແມ່ນ ນີ້ກະແມ່ນນ້ຳໃນທີ່ວ່າບ່າວແສນຊື້ມາມື້ນີ້ກະ ຈອກມີຢູ່ເນາະ ບ່າວແສນກໍລືມຊື້ຈອກໃນມື້ນີ້ ວ່າຊິຊື້ຈອກມານຳຢູ່ ກໍມີແຕ່ນ້ຳສອງຕຸກກັບອັນວ່າເປັນຊ້ອນເປັນໄຊແຫຼະ ບ່າວແສນຊື້ມາໃຫ້ມື້ນີ້ເດີ. ໂດຍ. ຊື້ມາຕຽມໄວ້ ແຕ່ວ່າເປັນອັນໃບຄູນໃບຍໍ ຍອດກ້ວຍ ຫຼືວ່າຍອດອ້ອຍ ກໍໄດ້ໄປຫາເອົາຢູ່ໃສກໍເດີ. ໂດຍ. ອາດຊິມີຢູ່ແລ້ວວ່າແຖວນີ້ເນາະ ນີ້ ຍອດອ້ອຍກັນນະ ຍອດອ້ອຍ. ເອົາມາໃສ່ ມາຜູກໃສ່ເສົາເອກຫຍັງຫັ້ນແຫຼະ ເສົາເອກເສົາໂທ ພີ່ນ້ອງເອີຍເນາະ. ເຮັດຕາມບ້ານເຮົາເຄີຍເຮັດນັ້ນແຫຼະ ພີ່ນ້ອງເອີຍ ຍໍເສົາເຮືອນເສົາຊານ. ນັ່ງດີໆລະ ນັ່ງດີໆ ເພິ່ນບໍ່ຄ່ອຍນັ່ງນິ່ງປານໃດເນາະ. ໂດຍ. ອ້າຍເອີຍ ອ້າຍຢ່າໄປເບິ່ງໝູ່ເດີ. ໂອ້ ເພິ່ນຢາໄດ້ລະວ່າບໍ່? ຮະ ມີແຕ່ວ່າຊິກັບປ້າໄດ້ບາດນີ້ເດີ. ຊິຂໍຂອບຄຸນ ຂອບຄຸນແມ່. ມີແຕ່ຂອບຄຸນຜູ້ໃຫຍ່ເພິ່ນນັ້ນແຫຼະເນາະ. ສາທຸ. ເອົາຕັ້ງມຸດຕັ້ງໃຈລະແວງນຳ ເຮີ້ຍ ດອກເອີຍ ຍັງວ່າຢູ່ທາງໜ້າຢູ່. ເອົາຕັ້ງມຸດຕັ້ງໃຈ ຂອບຄຸນ ຂອບຄຸນຜູ້ໃຫຍ່ເພິ່ນເດີ. ໃຫ້ຢູ່ດີມີແຮງ. ລອງເວົ້າເບິ່ງດູ ຂອບບຸນຂອບຄຸນ. ຂອບບຸນຂອບຄຸນ ເອື້ອຍຈູລີ ເອື້ອຍຈູລີ ກັບແມ່ເພັດ ກັບເອື້ອຍແມ່ເພັດ. ອ້າວເຮີ້ຍ ເອົາ ໃຫ້ທາງເອື້ອຍເພິ່ນຂອບບຸນຂອບຄຸນທາງ ຂອບມົກຂອບຄຸນແມ່ຈູລີກັບ ເອື້ອຍຈູລີກັບແມ່ເພັດເນາະ ກັບເອື້ອຍຈູລີກັບແມ່ເພັດ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ສຸຂະພາບແຂງແຮງ ໃຫ້ຮັບ ໃຫ້ລ່ຳ ໃຫ້ລວຍຕະຫຼອດໄປ ສາທຸ. ເອົາ ພີ່ນ້ອງເອີຍເນາະ ເນາະ ເນາະ ເອົາ ພີ່ນ້ອງເອີຍເນາະ ກໍຖືວ່າທາງມື້ນີ້ກໍ ອ້າຍເອີຍ ປາມຽນຫຼືມີດ. ໄປ ດຽວທາງບ່າວແສນຊິກັບກ່ອນບາດນີ້ ພີ່ນ້ອງເອີຍເນາະ. ໄມ້ນີ້ ລືມໄມ້. ໂທ້ ບາດສຽວນຳເດີ. ຂໍໂທດຂໍອະໄພນຳພີ່ນ້ອງ ຄລິບນີ້ກໍບຸບໆບາບໆແດ່ເນາະ ເພາະວ່າ ໂດຍ ເກີດເລື່ອງ ຄືວ່າພໍດີວ່າມີທາງເອື້ອຍນວນເພິ່ນກໍລະແວງເລີຍຢູ່ເດເນາະ. ຢ້ານ ແຕ່ກີ້ຫັ້ນຂ້ອຍມາຫັ້ນ ສາວບຸນເພິ່ນມາສຸພາໃຫ້ຂ້ອຍສັ່ນ ແລ້ວນີ້ເພິ່ນຖາມວ່າເປັນໃດ ກໍຍັງສັ່ນ ແບບສ່ຳວ່າຄົນບໍ່ເຄີຍຕົບເຄີຍຕີເນາະ. ວ່າທາງເອື້ອຍເພິ່ນ ໂດຍ ເຄີຍພໍ້ເລື້ອຍເນາະ ໂຕນີ້ເນາະ ລະແວງຢູ່ພີ່ນ້ອງເອີຍ. ມັນເປັນຫຍັງວະເນາະ ເຮົາກໍ ແຕ່ອ້າຍຂ້ອຍເວົ້າຫັ້ນ ຂ້ອຍຍັງລີວ່າຂ້ອຍໄປທາງອື່ນ ອ້າຍຢູ່ໃນເຮືອນ ເພິ່ນເວົ້າຄ່ອຍໆ ກໍຖ້າສຽງດັງແລ້ວຂ້ອຍຫຍັບໜີໂລດໄດ໋ ຂ້ອຍບໍ່ຢູ່ໃກ້ ຂ້ອຍເປັນຄົນຢ້ານ ເອີ້ນເອົານ້ອງລູກ ອ້າຍເອີຍ. ພໍດີເພິ່ນມີເລື່ອງກັນໃນຢູ່ບ້ານພີ່ນ້ອງເນາະ ຢ້ານຄືກັນໄດ໋ ວ່າຊັ້ນກໍໄດ້. ເມຍເພິ່ນໄປກ່ຽວເຂົ້າ. ຮະ? ເມຍເພິ່ນໄປກ່ຽວເຂົ້າ ໝໍນີ້ໄວລຸ້ນ ໝໍນີ້ ໄວລຸ້ນເພິ່ນເນາະ. ໂດຍ. ພຸ້ນນະ ລູກເພິ່ນນະຫຼິ້ນເລີຍ. ເຂົາຢາກເມືອນອນ ມັນອອກນ້ຳອື່ນນີ້. ໄປເອື້ອຍມາ ໄມ້ມາ ວ່າຊັ້ນຊິກັບກ່ອນພີ່ນ້ອງເອີຍເນາະ. ມັນເປັນຈັ່ງໃດພຸ້ນນີ້ເນາະ ມັນແບບບຸບໆບາບໆຢູ່ ເພາະວ່າມັນ ໂອ້ ເນາະ ບໍ່ໄດ້ເດ້ຄົນເຮົາ. ກັບກ່ອນ ກັບກ່ອນພີ່ນ້ອງເອີຍ ກັບກ່ອນ ກັບກ່ອນເດີ ເດີພໍ່ເດີ ເພາະວ່າມັນ ໂດຍ ຂອບໃຈ ຂອບໃຈຫຼາຍໆເດີພໍ່ເດີ. ຂອບໃຈ ຂອບໃຈລູກ. ຫຼາຍໆ ເອົາ ພີ່ນ້ອງເອີຍເນາະ ປົບກ່ອນເດີບໍ່ແສນ ພີ່ນ້ອງເອີຍ. ໂອ້ຍ ເນາະ ມາມື້ນີ້ຄືເປັນແນວນີ້ນີ້ ເກີດເລື່ອງແລ້ວພີ່ນ້ອງເອີຍ. ທາງນັ້ນກະໃສ່ກັນພຸ້ນນະ ຕີກັນພີ່ນ້ອງເອີຍ. ໂອ້ ຍັງເປັນແທ້ເນາະ ມີແຕ່ໄວລຸ້ນຊ້ຳ. ປົບກ່ອນວ່າຊັ້ນ ເມືອກ່ອນບາດນີ້ ຢ້ານນະພີ່ນ້ອງເອີຍ. ຄືເປັນເຫດການແບບຊີ້ເນາະ ເຮົາຖ່າຍຄລິບແບບບໍ່ເປັນຖ່າຍພີ່ນ້ອງເອີຍເນາະ ລະຫວາດລະແວງເລີຍຢູ່. ແຮ່ງມາຜູ້ດຽວຊ້ຳ ແຮ່ງມາຜູ້ດຽວ ແຮ່ງມີເລື່ອງໄປຊີ້ນີ້. ໂອ້ຍ ຊ່າງເປັນແທ້. ປົບກ່ອນເດີ. ແຕ່ເກົ່າມາແຕ່ເກົ່າກໍຄືບໍ່ໄດ້ເປັນຫຍັງ. ເອື້ອຍນວນລາວກໍລະແວງເລີຍຢູ່ພີ່ນ້ອງເອີຍເນາະ ເອື້ອຍນວນລາວກໍໄດ້ ຢູ່ບ້ານຕົວເອງຢູ່ ຫາກລາວກໍເຄີຍພໍ້ເຫດການແບບຊີ້ເລື້ອຍນະພີ່ນ້ອງເອີຍເນາະ. ອວຍລົດກ່ອນເດີພີ່ນ້ອງເດີ ລົດກ່ອນ ອວຍລົດກ່ອນ. ຂະຫຍັບໄປຂະຫຍັບມາຢູ່ນີ້ແຫຼະ ບໍ່ແຊນກໍໄດ້. ຫວາດສຽວ ຫວາດສຽວພີ່ນ້ອງເອີຍ. ໂອ້ ເນາະ ຄືເປັນແນວນີ້ ອັນນີ້ເຮືອນເພິ່ນກະກຳລັງຕຽມຊິຍໍມື້ອື່ນເນາະ. ໂອ້ຍ ເປັນບູບວະພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ໂອ້ ຖ່າຍຄລິບກໍບໍ່ເປັນຖ່າຍຄລິບບາດນີ້ ກໍບໍ່ໄດ້ກ່ຽວຫຍັງກັບເຮົາດອກພີ່ນ້ອງເອີຍ ແຕ່ວ່າມັນມີເຫດການແບບຊັ້ນ ເຮົາກໍຢ້ານເດ້ພີ່ນ້ອງເອີຍເນາະ ເນາະ ຢ້ານ ເຮົາກໍບໍ່ຮູ້ວ່າເພິ່ນຊິຄິດຫຍັງ ແຕ່ວ່າບໍ່ໄດ້ກ່ຽວຫຍັງກັບເຮົາດອກ ເພິ່ນກໍມີເລື່ອງຂອງເພິ່ນນັ້ນແຫຼະ. ຄົນກໍຫຼາຍຊ້ຳ ເດັກນ້ອຍກໍຫຼາຍພີ່ນ້ອງເອີຍ ໄວລຸ້ນກໍຫຼາຍເນາະ. ໂອ້ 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 ໂທ້ ໂອ້ ມາແລ່ນຕາມກົ້ນລົດອີກບໍ່ ບາດນີ້ບໍ່ ເຮັດໄປແລ້ວເດັກນ້ອຍບາດນີ້ ດື້ຂະໜາດເລີຍ ເຫັນລົດກໍຊິມາແລ່ນຕາມກົ້ນລົດອີກບາດນີ້. ໂອ້ຍ ເນາະ ແຕ່ຊິເປັນເນາະ. ໄປ ໄປ ພີ່ນ້ອງເອີຍ ທາງບໍ່ແສນຈະຂໍຕົວຈົບຄລິບກ່ອນເດີ ເອົາປົບອອກໄປກ່ອນພີ່ນ້ອງເອີຍ. ໂອ້ ຜິດພາດປະການໃດກະຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເດີເນາະ. ສຳລັບຄລິບນີ້ພີ່ນ້ອງເອີຍ ມັນເຈີເຫດການທີ່ບໍ່ຄາດຄິດເນາະ ວ່າມັນຊິເກີດຂຶ້ນແບບນີ້ ທາງເຮົາຜູ້ຖ່າຍຄລິບກະລະຫວາດລະແວງຢູ່ພີ່ນ້ອງເອີຍເນາະ. ແທ້ກະບໍ່ໄດ້ ເພິ່ນກະມີເລື່ອງກັບອັນວ່າຄົນອື່ນນັ້ນແຫຼະ ແຕ່ວ່າມັນຢູ່ໃກ້ກັນ ເຮົາກໍລະແວງໃຈຫັ້ນນະ ແບບສຽວດັງຢູ່ນະພີ່ນ້ອງເອີຍເນາະ. ເອົາ ຕ້ອງຂໍລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີເນາະ. ອາຍຸໝັ້ນຂວັນຍືນ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຂໍໃຫ້ທາງຜູ້ຫຼັກຜູ້ໃຫຍ່ເນາະ ອັນທາງແມ່ເພັດ ຫຼືວ່າທາງເອື້ອຍຈູລີພີ່ນ້ອງເອີຍ ທີ່ວ່າຊົດຊ່ອຍທາງເອື້ອຍນວນເນາະ ກໍຂໍໃຫ້ຢູ່ດີມີແຮງ ມີແຕ່ສຸຂະພາບຮ່າງກາຍແຂງແຮງ ອາຍຸໝັ້ນຍືນຍາວ ຢູ່ດີມີແຮງຕະຫຼອດປີ ແລະ ຕະຫຼອດໄປເດີ ເດີເນາະ. ຍັງໃສ ພາກັນມາສູບຢາຢູ່ ມີແຕ່ໄວລຸ້ນເດ້ພີ່ນ້ອງເອີຍເນາະ. ເຮົາກໍຄິດຢາກຢ້ານແດ່ໜຶ່ງ ເອີ